ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນໄປທ່ຽວຊົມແຫຼ່ງທ່ອງທ່ຽວທຳມະຊາດແຫ່ງໃໝ່ຂອງເມືອງທ່າແຂກ ແຂວງຄຳມ່ວນເຮົານີ້ເອງ. ການເດີນທາງແມ່ນຈະໃຊ້ເວລາ 20 ນາທີຈາກຕົວເມືອງເນາະ. ຕອນນີ້ເຮົາມາຮອດທາງເຂົ້າແຫຼ່ງທ່ອງທ່ຽວແລ້ວ. ສະຖານທີ່ທ່ອງທ່ຽວແຫ່ງນີ້ມີຊື່ວ່າຖ້ຳໜອງປາເສື່ອມ. ທຸກຄົນແນມເບິ່ງທ້ອງຟ້າຄືສົດໃສແຮງ, ງາມແຮງຟ້າຕອນນີ້. ແລະ ຕອນນີ້ເຮົາກໍມາຮອດທາງເຂົ້າຖ້ຳແລ້ວເນາະ, ຢູ່ປາກທາງຈະມີບ່ອນຈອດລົດ. ໃນການຜ່ານປະຕູເຂົ້າມາຈະມີຄ່າປີ້ຄົນລະ 100,000 ກີບ. ແລະ ນີ້ຄືສາວໆມານິໂກະເຮົາເອງ. ມາຮອດປາກທາງເຂົ້າ ເພິ່ນຈະມີການກວດປີ້ອີກເທື່ອໜຶ່ງ. ແລະ ຕອນນີ້ແມ່ນເຮົາໄດ້ຍ່າງເຂົ້າມາພາຍໃນຖ້ຳແລ້ວເນາະ. ອັນນີ້ແມ່ນຢູ່ແຖວບໍລິເວນປາກຖ້ຳ. ສາວໆກໍເລີ່ມພາກັນຈັບກ້ອງອອກມາຖ່າຍຮູບຖ່າຍວິດີໂອ ຍ້ອນວ່າທົນຄວາມງາມຂອງຫີນຍ້ອຍຕ່າງໆບໍ່ໄຫວ. ເບິ່ງນ້ຳກໍຄືໃສແຮງ, ເຫັນບໍ່? ນ້ຳຈາກທຳມະຊາດ ໃສຈົນແນມເຫັນປາຢູ່ລຸ່ມ. ສ່ວນນີ້ກໍແມ່ນຫີນທີ່ຍ້ອຍລົງມາຈາກພູເນາະ. ໃນການຍ່າງເລາະເບິ່ງຖ້ຳແມ່ນເພິ່ນຈະເຮັດຂົວໃຫ້ເຮົາຍ່າງໄປຕາມທາງຂົວທີ່ເພິ່ນເຮັດໄວ້ເລີຍເນາະ, ເຊິ່ງມີຄວາມຍາວແຮງ. ຂໍໃຫ້ທຸກຄົນໃສ່ເກີບຜ້າໃບມາເພື່ອຄວາມສະດວກສະບາຍໃນການຍ່າງ ແລະກະເພື່ອຈະບໍ່ມື່ນລົ້ມເວລາທີ່ເຮົາຍ່າງຕາມບ່ອນທີ່ມີຫີນ. ເພາະເວລາທີ່ເຮົາຍ່າງໃນຖ້ຳບາງບ່ອນກໍຍັງມີນ້ຳທີ່ຍ້ອຍລົງມາຈາກຫີນເນາະ, ເຊິ່ງເປັນນ້ຳຈາກພູແທ້ໆເລີຍ. ແລະ ມຸມນີ້ທຸກຄົນເບິ່ງຫີນຄືງາມແຮງ, ຄືແບບ ຄືປະກາລັງຢູ່ໃຕ້ທະເລຫັ້ນນະ, ແຕ່ວ່າອັນນີ້ມັນຢູ່ໃນພູເຂົາ. ງາມແຮງ, ມັນຍ້ອຍລົງມາແບບບໍ່ສາມາດບັນຍາຍເປັນຄຳເວົ້າໄດ້. ຕອນນີ້ເຮົາມາຮອດຈຸດບໍລິເວນໃຈກາງຂອງຖ້ຳເນາະ, ເພິ່ນຈະເຮັດລານອອກມາໃຫ້ເຮົາຢືນຖ່າຍຮູບ. ເຫັນບໍ່? ມັນຈະເປັນໂຖງໃຫຍ່ໆເລີຍ. ຫີນຍ້ອຍບ່ອນນີ້ຈະຄືເສົາຄ້ຳຖ້ຳເລີຍເນາະທຸກຄົນ, ເບິ່ງເດີ. ເຮົາມາທ່ຽວໃສ? ໜອງປາເສື່ອມ, ໜອງປາເສື່ອມ. ມື້ນີ້ທີມງານມານິໂກະພາມາທ່ຽວເນາະ, ມາຊົມທຳມະຊາດຖ້ຳໜອງປາເສື່ອມ. ແລະ ນີ້ກໍຄືຮູບທີ່ເຮົາຖ່າຍຈາກມືຖືເນາະ, ຂະໜາດຖ່າຍຈາກມືຖືເຮົາຍັງເຫັນວ່າມັນງາມປານນີ້, ຖ້າມາສຳຜັດຕົວຈິງ ທຸກຄົນຈະໄດ້ເຫັນວ່າມັນງາມສ່ຳໃດ. ສຳລັບທຸກຄົນທີ່ຄິດຢາກໄປທ່ຽວແຕ່ບໍ່ຮູ້ຊິໄປໃສ, ລອງມາທ່ຽວທ່າແຂກເບິ່ງຈັກຄັ້ງເນາະ. ທ່າແຂກເຮົາມີແຫຼ່ງທ່ອງທ່ຽວທຳມະຊາດຫຼາຍບ່ອນເນາະ ທີ່ບໍ່ໄດ້ຂີ່ລົດອອກໄປໄກເລີຍ, ຢູ່ໃກ້ໆຈາກຕົວເມືອງ, ຂັບລົດອອກມາພຽງແຕ່ 20 ນາທີກໍຈະໄດ້ສຳຜັດກັບທຳມະຊາດ, ພູຜາປ່າໄມ້ ແລະ ຖ້ຳທີ່ສວຍງາມແບບນີ້ເລີຍ. ຈຸດນີ້ແມ່ນຈຸດທີ່ໃຫ້ຄົນໄດ້ມາກາບໄຫວ້ເນາະ. ຢູ່ພາຍໃນຖ້ຳຈະມີຫີນຍ້ອຍແບບນີ້ເກືອບທຸກມຸມເລີຍ. ຖືວ່າເຮົາສາມາດຖ່າຍຮູບໄດ້ເກືອບທຸກບ່ອນພາຍໃນຖ້ຳນີ້ເລີຍທຸກຄົນ. ຄວາມງາມທີ່ເປັນຄວາມງາມຈາກທຳມະຊາດແທ້ໆເລີຍທຸກຄົນເບິ່ງ. ງາມ ງາມ ງາມ. ຫຼັງຈາກອອກຈາກຖ້ຳ ຕອນນີ້ເຮົາກໍມາປິກນິກເນາະ, ກິນອາຫານທ່ຽງກັນກ່ອນຈະອອກເດີນທາງຕໍ່ໄປທີ່ທ່າຝຣັ່ງ. ແລະ ຕອນນີ້ເຮົາກໍມາຮອດທ່າຝຣັ່ງແລ້ວ. ທ່າຝຣັ່ງກໍງາມຄືກັນ, ເບິ່ງນ້ຳເປັນສີຂຽວມໍລະກົດແບບທຳມະຊາດ. ທ່າຝຣັ່ງກໍເໝາະແກ່ການມານັ່ງກິນເຂົ້າພັກຜ່ອນ, ນັ່ງຊິວໆໃຫ້ທຳມະຊາດບຳບັດເນາະ. ອັນນີ້ແຫຼະເນາະ ເຂົາວ່າໃນນ້ຳມີປາ ໃນນາມີເຂົ້າ, ປາຫຼາຍແທ້ຫຼາຍວ່າ. ເບິ່ງນະ ເບິ່ງເດັກນ້ອຍກໍພາກັນດີໃຈ ໂຍນເຂົ້າຈີ່ແຜ່ນໃຫ້ປາເອົາແທ້ເອົາວ່າ. ເບິ່ງນະ ມ່ວນ ພວກເພິ່ນມີຄວາມສຸກ ແຮງໃຫ້ອາຫານປາ ພັດແຮງມາຫຼາຍຂຶ້ນຫຼາຍຂຶ້ນເດ້. ຫຼັງຈາກອອກຈາກທ່າຝຣັ່ງ ເຮົາກໍພາກັນເດີນທາງກັບບ້ານດ້ວຍຄວາມສະຫວັດດີພາບເນາະ. ຂອບໃຈທຸກຄົນທີ່ຮັບຊົມມາຈົນເຖິງຕອນທ້າຍນີ້.